າຍດີ ກັບທັກທາຍສະບາຍດີ ສະຫວັດດີ FC ສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີເດີພີ່ນ້ອງ. ມື້ນີ້ກໍຊິອອກໄປບ້ານໜອງດູ່ຄືເກົ່າພີ່ນ້ອງ. ມື້ນີ້ເຮົາຊິໄປຫາຜູ້ໃຫຍ່ບ້ານ ຫຼືວ່າພໍ່ບ້ານເນາະ ຊິໄປຖາມໄປໄຖ່ເພິ່ນແດ່ພີ່ນ້ອງວ່າ ອັນກ່ຽວກັບການເຮັດທາງເຂົ້າຫັ້ນແຫຼະເນາະພີ່ນ້ອງ. ບ່າວສຸກຢາກເຮັດທາງເຂົ້ານາເນາະ ກໍເລີຍວ່າຊິໄປຖາມພໍ່ບ້ານວ່າທາງຢູ່ໃນຫັ້ນມັນເປັນຈັ່ງໃດຈັ່ງໃດນະ ເພາະວ່າຕອນເຮົາໄປຊື້ດິນນັ້ນ ພໍ່ບ້ານເພິ່ນວ່າມີທາງເຂົ້າເນາະ ເພິ່ນຈົ່ງທາງເຂົ້າຫັ້ນນະ ເປັນທາງແບບ ເອີ້ນວ່າຊອຍບໍ ຢູ່ລາວເພິ່ນເອີ້ນວ່າເປັນຮ່ອມເປັນຫຍັງຫັ້ນນະ ເຂົາເຈົ້າກໍວາງແຜນໃນແຜນຜັງບ້ານເຂົາເຈົ້ານະ. ເຊິ່ງຕອນນີ້ມັນຍັງເປັນປ່າຢູ່ເນາະພີ່ນ້ອງ ກ່ອນຊິຮອດນາບ່າວສຸກມັນຍັງເປັນປ່າຢູ່ ກໍເລີຍວ່າຊິລອງໄປຖາມພໍ່ບ້ານ ໄປປຶກສາເພິ່ນກ່ອນ ໄປຂໍອະນຸຍາດເພິ່ນວ່າ ຖ້າສົມມຸດວ່າເຮົາຊິເບີກທາງໄປຫັ້ນນະ ເພິ່ນຊິວ່າຈັ່ງໃດເນາະ ຢາກໃຫ້ເພິ່ນມາເບິ່ງນຳຈັ່ງຊີ້ນະ ກໍຊິໄປຂໍອະນຸຍາດເພິ່ນກ່ອນ. ແຕ່ວ່າກ່ອນອື່ນໝົດເຮົາຊິໄປຖາມເພິ່ນກ່ອນເນາະ ວ່າມັນຊິເປັນຈັ່ງໃດ ກໍຈັ່ງຊິໄດ້ໃຫ້ຄຳຕອບເນາະພີ່ນ້ອງ. ເອົາມໍເຕີໄຊໄປ ວັນນີ້ຖືກທ່ຽວຄົວເຮົາເນາະພີ່ນ້ອງ ທ່ຽວຍາມສະພານ ແມ່ກັບແມ່ສາວປີໃໝ່ມາຍາມ. ສະບາຍດີ. ໄດ້ຢູ່ບໍ່? ໄດ້ ກໍບໍ່ປານໃດ. ເງິນ 300,000 ໄດ້ເງິນ 300,000 ເງິນ 500 ຍາມສອງຄົນບໍ່? ເຂົາເຈົ້າເຊົ່າຍາມນຳເລີຍ ເຂົາແຍກ. ສອງຄົນ ສອງຄົນສອງມື້ເນາະ. ນີ້ບ່າວສຸກກັບແມ່ເຖົ້າມາອັນນີ້ ຍາມຂົວ ຍາມສະພານເດີ ເກັບຄ່າຂ້າມ. ດຽວເຮົາຊິອອກໄປເລີຍພີ່ນ້ອງ ຊິອອກໄປ ຊິໃຫ້ອີ່ພໍ່ພາໄປ ແລ້ວກໍບ່າວດອນເນາະ ໄປຖາມໄປຫຍັງນີ້ແຫຼະ ເບິ່ງກັນກ່ອນ. ຄັນເພິ່ນແບບວ່າບອກວ່າ ບ່ອນນີ້ ບ່ອນນີ້ເປັນທາງຈັ່ງຊີ້ນະ ເຮົາກໍຊິບອກເພິ່ນວ່າ ຢາກຂໍອະນຸຍາດເບີກທາງເຂົ້າໄປຈັ່ງຊີ້ນະ ກໍໃຫ້ເປັນທາງບ້ານທາງຫຍັງເລີຍຈັ່ງຊີ້ນະ. ເຮົາກະເສຍເງິນເບີກເນາະ ເພາະວ່າເຮົາຢາກໄດ້ແບບໃຫ້ມັນໝັ້ນໃຈເດ້ພີ່ນ້ອງ. ບ່າວສຸກຢາກໝັ້ນໃຈ ຢາກຊົວເນາະ ວ່າທາງຕົງນີ້ມັນຊິເປັນທາງຕະຫຼອດໄປຫັ້ນນະ. ເຮົາກໍບໍ່ກ້າໄປເຮັດຫຍັງ ຖ້າມັນໄດ້ທາງນີ້ເຮົາກໍສະບາຍເດ້ພີ່ນ້ອງ. ດຶງຟົງດຶງໄຟເຂົ້າດີໆງາມໆ ເຮັດທາງເຂົ້າດີໆຈັ່ງຊີ້ນະ. ວ່າແຕ່ມັນເປັນທາງສາທາລະນະຮອດດິນເຮົານະພີ່ນ້ອງ ເຮົາກະດີໃຈແລ້ວເນາະ ເຮົາກະອຸ່ນໃຈແລ້ວ. ໂອ້ ມື້ນີ້ນ້ຳເຊຂຶ້ນເດີພີ່ນ້ອງ ນ້ຳເຊໂດນຂຶ້ນແລ້ວ ໃກ້ຊິບໍ່ໄດ້ທ່ຽວສະພານແລ້ວເດີພີ່ນ້ອງ. ທ້າຍເດືອນນີ້ກໍໜ້າຈະແບບລຸ້ນໆເອົາແຫຼະເນາະ ວ່າສະພານຊິໄປມື້ໃດ. ກໍຄືເບິດເດືອນນີ້ມັນກະ ໂອ້ ທ້າຍເດືອນນີ້ມັນກໍຊິເປັນໜ້າຝົນແບບເຕັມໂຕແລ້ວເນາະພີ່ນ້ອງ. ເຮົາກໍຕ້ອງມາລຸ້ນວ່າຝົນມັນຊິຕົກແຮງມື້ໃດ ຕົກແບບລຽນຕິດຫັ້ນນະ. ມັນຕົກຮອດມື້ນັ້ນມື້ໃດກໍສະພານເຮົາປິວເນາະພີ່ນ້ອງ ເຮົາກໍຈະບໍ່ໄດ້ໃຊ້ສະພານ ກໍຊິໄດ້ກັບມາໃຊ້ເຮືອຄືເກົ່າ ຫຍຸ້ງຍາກຄືເກົ່າເນາະ. ຫຍຸ້ງຍາກຫຍັງ ກໍຫຍຸ້ງຍາກຍາມກາງຄືນນັ້ນແຫຼະພີ່ນ້ອງ ມັນໄປຍາກເນາະ. ໄປ ວາງແຜນອະນາຄົດໄວ້ພີ່ນ້ອງ ໜີບ້ານນ້ຳຖ້ວມ ໄປຢູ່ພຸ້ນພຸ້ນແຫຼະເນາະ ອະນາຄົດເຮົາກໍໄດ້. ຟັງເບິ່ງ ເຮັດຕຽມໄວ້ຊື່ໆ ເລື່ອງເຮືອນເລື່ອງຊານກໍຍັງຄິດເບິ່ງກ່ອນຄືກັນນະພີ່ນ້ອງເອີຍ. ຕຽມແຜນໄວ້ ຄັນມັນອະນາຄົດມັນປ່ຽນກະຟັງເບິ່ງອີກທີໜຶ່ງ. ອັນນີ້ເຮົາຈັດການເລື່ອງເບສິກໄວ້ກ່ອນເນາະ ເລື່ອງທາງເຂົ້າ. ຮອດແລ້ວພີ່ນ້ອງ ຊອຍເຂົ້າເຮືອນບ້ານເຮົາ ບ້ານເຮົາເຮືອນເຮົາ. ເບິ່ງ ຊິພາເລາະຂີ່ເບິ່ງຕາມຊອຍເນາະ ວ່າມັນເປັນແນວໃດແດ່. ເຂົາເຈົ້າກໍຈົ່ງຊອຍໄວ້ເບິດທຸກຊອຍແລ້ວລະພີ່ນ້ອງ ຫຼາຍຊອຍຢູ່ເນາະ ທີ່ເຮົາຂີ່ຜ່ານມານະ. ບ້ານເຂົາເຈົ້າກໍເປັນລະບຽບຢູ່ ບໍ່ຄືບ້ານທີ່ບ່າວສຸກຢູ່ເນາະ ບ້ານຕາງລ່າງນະ ບໍ່ມີຮອດຊອຍພີ່ນ້ອງເອີຍ. ນີ້ເປັນຊອຍຫຼັງບ້ານ. ອັນນີ້ໜ້າຈະມີໜ້າຄົນອີກຄົນໜຶ່ງເນາະ. ດຽວແປັບໜຶ່ງ ນີ້ ອັນນີ້ຊອຍລ້ຽວມາໜ້າເຮົາ ມັນຈະຜ່ານປ່າໄປໜ້ອຍໜຶ່ງແລ້ວພີ່ນ້ອງ ກໍຮອດດິນເຮົາແລ້ວ. ເຊິ່ງມື້ນີ້ເຮົາຊິມາຖາມພໍ່ບ້ານເນາະ ວ່າບ່ອນໃດສາມາດເຮັດໄປໄດ້ແດ່. ບ່ອນນີ້ກໍແມ່ນອີກມັ້ງ ຊອຍໜຶ່ງນີ້. ໂອ້ ອັນນີ້ບໍ່ແມ່ນເນາະ ອັນນີ້ດິນເຂົາ ດິນເຂົາຕັນ. ຊອຍໜ້າຈະແມ່ນຂ້າງຫຼັງແຖວນີ້ ເຊິ່ງແຖວນີ້ໜ້າຈະແບບ ມັນເປັນດິນທີ່ແບບວ່າປຸກສ້າງຍາກເນາະ ມັນລຸ່ມໝູ່ເລີຍ ເບິ່ງແດ່ພີ່ນ້ອງ ເຫັນບໍ່? ຖ້າເຂົາປ່ອຍນ້ຳປ່ອຍຫຍັງມາກໍອັນນີ້ຍາກ ບໍ່ຄືບ່ອນເຮົາຢູ່ ບ່ອນເຮົາຢູ່ນີ້ມັນຈະເປັນນາ ເປັນປ່າເນາະ. ຄັນສາມາດເບີກທາງໄດ້ ຄັນບໍ່ຕົງໄປນີ້ມັນກໍອັນນີ້ເນາະ. ເຮົາກໍບໍ່ໄດ້ໂຄ້ງມານີ້ ມັນກໍບໍ່ຄືໄກ ໂຄ້ງເຂົ້າໄປພຸ້ນກໍຮອດນາປຶບເລີຍ. ນາກໍໄດ້ ຫຼາຍຄົນວ່າເຮົາຊື້ດິນຖືກເນາະ ໄດ້ຖືກເນາະ ມັນກະສົມລາຄາມັນແຫຼະເນາະພີ່ນ້ອງ. ມັນຢູ່ໄກເດ້ ມັນເປັນດິນນາ ດິນນາ ແລ້ວກະມັນກະໄກບ່ອນຄວາມຈະເລີນອີກເນາະພີ່ນ້ອງ. ມັນໄກຄວາມຈະເລີນແນວໃດ ກໍຄືໄກໃນເມືອງ ໄກໂຮງໝໍ ໄກຕະຫຼາດຈັ່ງຊີ້ນະ. ມັນເປັນດິນນາ ດິນບ່ອນອັນນີ້ ມັນເໝາະສຳລັບເຮັດນາຢ່າງດຽວ ແລ້ວກໍປູກເຮືອນຢູ່ຈັ່ງຊີ້ນະ ປູກນາປູກຖຽງຢູ່. ຄັນຄືດິນບ່ອນອື່ນແຄມທາງຈັ່ງຊີ້ນະ ໂອ້ຍ ແຕະຕ້ອງບໍ່ໄດ້ດອກພີ່ນ້ອງ ແພງ ແພງ. ນີ້ວິດປ່າໜ້ອຍໜຶ່ງກໍຮອດນາແລ້ວເນາະ. ອັນນີ້ເຮົາໂຄ້ງມາມັນກໍບໍ່ຕົງດິນເຮົາປານໃດ. ດຽວບ່າວສຸກຊິຂຶ້ນໃນ Google Map ໃຫ້ເບິ່ງເນາະ. ອັນນີ້ຮອດ ວ່າແຕ່ຮອດນີ້ ຮອດເຂດດິນບ່າວນ້ອຍນີ້ກໍໂອເຄແລ້ວເນາະ. ດຽວຊິໃຫ້ອ້າຍດອນພາໄປພີ່ນ້ອງ ພາໄປຫາພໍ່ບ້ານ ເພາະວ່າອ້າຍດອນຮູ້ຈັກຢູ່ເນາະ ຮູ້ຈັກກັບພໍ່ບ້ານ ແລ້ວກໍຊິໄປກັບອີ່ພໍ່ແດ່ ໄປຖາມໄປຫຍັງນີ້ແຫຼະ. ຄັນເພິ່ນອັນນີ້ວ່າຈັ່ງໃດ ວ່າຕອບໂອເຄ ເຮົາກໍຊິເບີກທາງເຂົ້າມາເລີຍເນາະ ຊິເສຍເງິນເບີກທາງເລີຍນະ. ອັນນີ້ເປັນດິນບ່າວສຸກ ປຶບ ຄັນໄດ້ຈ້າງເບີກລົດມາເບີກທາງ ກໍຊິເຮັດທາງຮອດເຂົ້າຖຽງນາຕົວນີ້ແຫຼະພີ່ນ້ອງເອີຍ. ບ່າວສຸກຊິຈ້າງໃຫ້ເຂົາເຮັດທາງມາເລີຍ. ນີ້ເຮັດທາງຕົງນີ້ເນາະ ແລ້ວກໍມາຂວັດດິນຂຶ້ນ ມັນເປັນທາງສູງໆ. ຄັນໄດ້ຕັດຊື່ມັນກໍໜ້າຈະຊື່ນີ້ເນາະພີ່ນ້ອງ ຊື່ນີ້ໄປເລີຍ ຕືດໄປເລີຍ ຂຶ້ນໄປເທິງເລີຍ. ມັນຊິຕົງບ່ອນທີ່ເຮົາຂີ່ລົງມາ ແລ້ວມັນບໍ່ໄດ້ໂຄ້ງມາບ່ອນນີ້ເນາະ ເພາະວ່າຕອນເຮົາຂີ່ລົດມາ ມັນໂຄ້ງມານີ້ ແລ້ວກໍໂຄ້ງມານີ້ຂຶ້ນ ມັນຊື່ໜ້າເຮົາເລີຍ ປຶບ ຕັດຊື່ເລີຍ. ສ່ວນທາງເຮືອນບ່າວນ້ອຍເພິ່ນກໍເຮັດຊຸມື້ຊຸມື້ເນາະ ອີ່ພໍ່ອອກມາເຮັດພີ່ນ້ອງ ບໍ່ໄດ້ຈ້າງຊ່າງແຫຼະເພິ່ນວ່າ ອີ່ພໍ່ເຮັດແທນເນາະ ຈ້າງອີ່ພໍ່ເຮັດກັບຊ່າງອີກຄົນໜຶ່ງ ແລ້ວກໍດຽວບໍ່ສົນແລ້ວ ຄັນວ່າອັນນັ້ນເນາະພີ່ນ້ອງ ຄັນວ່າໝໍຊິແລ້ວ ໝໍຊິຕີຝາເນາະ ບ່າວສຸກຈັ່ງຊິມາເດີນສາຍໄຟໃຫ້ເພິ່ນເນາະ ເພາະວ່າບ່າວສຸກມີຄວາມຮູ້ເລື່ອງອັນນີ້ຢູ່ພີ່ນ້ອງ ກໍເດີນເປັນຢູ່ເນາະ ເດີນສາຍໄຟ. ຫຼືບໍ່ ຄັນບັດເດີນແລ້ວກໍຊິໃຫ້ໝູ່ມາຈັນໃຫ້ກໍໄດ້ ເພາະວ່າໝູ່ບ່າວສຸກເປັນຊ່າງໄຟຟ້າເນາະ. ບໍ່ມີເຊບຕີ້ອີກແລ້ວ ເຮັດເຮືອນແລ້ວນີ້ໃຫ້ເຂົາເຈົ້າມາຕິດເຊບຕີ້ໃຫ້ ມັນຈັ່ງປອດໄພ. ເຊບຕີ້ຄັດ ເຊບຕີ້ຄັດກໍແພງເຕີບແລ້ວເດີ. ໂອ້ ເພິ່ນກໍ່ຫ້ອງນ້ຳແມ່ນເນາະ ບ່ອນເພິ່ນຊິໃຊ້ອັນນີ້. ສະບາຍດີເດີພີ່ນ້ອງ. ກ່ອນເພິ່ນຈະເຂົ້າ ເປັນຈັ່ງໃດນີ້? ເບິ່ງນີ້ແຫຼະ. ປູນເສືອ. ປູນເສືອປູນຊ້າງ. ປູນຊ້າງ. ປູນເສືອຢູ່ ປູນເຮົາເອງ ກາເສືອ. ຫ້ອງນ້ຳ ຫ້ອງນ້ຳເຮົາບໍ່ໄດ້ເປັນແບບກົດເນາະ. ບໍ່ໄດ້ແບບກົດມາໄວ້ໜ້ອຍ ຫຼືວ່າແບບນີ້ມັນຕໍ່ກົດໄດ້ບໍ່? ວ່າອັນນີ້ບໍ່ມີອ່າງ ມັນລາຄາຖືກ ແລ້ວກະ ຄືບໍ່ເອົາສ້ວມແບບນັ່ງຫັ້ນນະ. ເອີ ນັ່ງຍອງໆດີກວ່າ. ເອີ ສ້ວມແບບນີ້ຄົນເຂົາມັກຂຶ້ນຢຽບພວກອັນນະ ຄັນມັນເປື້ອນ. ແຕ່ວ່າຄັນເຮົາມີທິດຊູເຊັດກະ ເພາະແນວນີ້ຫັ້ນ ມັນກະເຂົ້າຢູ່. ເຂົາບໍ່ມັກນັ່ງລວມກັນ. ຜູ້ຍິງເນາະ. ຜູ້ຍິງເຂົາມັກຂຶ້ນຢຽບ. ເຮົາເຂົ້າໄປນີ້ສະບາຍ ຕີນແຫ້ງ. ເອົາທິດຊູ ຕ້ອງມີທິດຊູ. ເອີ ທິດຊູເຊັດ. ມັກ ມີທິດຊູ ແລ້ວກະແນວສີດຕູດ ຕ້ອງມີແນວສີດຕູດນຳ. ຖ້າບ່າວດອນມາ ພວກນີ້ພັກວຽກເນາະພີ່ນ້ອງ ເຮົາຊິໄປຫາພໍ່ບ້ານ ຊິເບີກທາງເຂົ້າມາໃໝ່ ຊິເບີກທາງເຂົ້າມານາ ໃຫ້ມັນສະດວກສະບາຍ ໃຫ້ມັນຖາວອນເລີຍ. ບໍ່ແລ້ວກໍໄປຖາມພໍ່ບ້ານກ່ອນວ່າ ເຮີ້ຍ ວ່າຊິໃຫ້ເບີກບ່ອນໃດບ່ອນໃດ. ຄັນດິນເຮົາເບິດກໍຍັງບໍ່ໄຄ ຕັ້ງແຕ່ບ່ອນທາງອັນນັ້ນມາ. ມັນມີດິນບ່ອນອັນນັ້ນເດ້ ດິນບ້ານດິນຫຍັງເຂົາເຈົ້າ ເຮົາກໍຕ້ອງຖາມພໍ່ບ້ານ ຂໍອະນຸຍາດເຂົາກ່ອນເດີ. ຄັນພໍ່ບ້ານວ່າ ເອີ ເບີກເຂົ້າໄປເລີຍ ເອີ ແນວນີ້ກໍກະເຮັດແລ້ວ. ເສຍເງິນຄ່າເບີກທາງ ໃຫ້ເບີກ ເຂົາເບີກເຂົ້າມາ ແລ້ວກໍເຮັດທາງຮອດໄປໄດ້ ຮອດສວນໄປໄດ້ ໄປເລີຍ ປູທາງຂຶ້ນມາ. ໃຫ້ມັນນູນ ມັນຈະນ້ຳບໍ່ເຊາະ. ແລ້ວຫ້ອງນ້ຳນີ້ຊ້ຳຊິຂີ້ເນາະ ບັດນີ້ສູເນາະ. ແຕ່ບໍ່ແລ້ວຍັງຂີ້ໃສ່ແລ້ວ. ແຕ່ບໍ່ແລ້ວຍັງຂີ້ໃສ່ເລີຍເນາະ. ເອົາ ມັນສູງມັນກໍຍັງຊິໄຄແດ່ ມັນບັງເດ້ ແຕ່ກີ້ມັນບໍ່ບັງ. ມັນລອງກັນອັນເຊົ້າຈົນໄດ້ໄລ່ກັນມາໃໝ່. ມາເດີ ມາເດີ ລ້າງບໍ່ຫຼອນບໍ່? ເສື້ອລ້າງບໍ່ຫຼອນ. ອີ ຄືຊິຜ່າມານີ້ ຢ້ານເພິ່ນເຂົ້າຕໍ່. ເພື່ອຊິແລ້ວ ເພື່ອຊິປຸກກະໂດ້ ຈັກໜ້ອຍວ່າອຸປະກອນເລັກໆນ້ອຍໆນະພີ່ນ້ອງ ເຟີນີເຈີ ຕູ້ເຢັນນະ ເພິ່ນຊິໄດ້ຊື້ຕູ້ເຢັນນະກ່ອນ. ຕູ້ເຢັນນີ້ເປັນສິ່ງສຳຄັນພີ່ນ້ອງ ຂາດບໍ່ໄດ້ເລີຍນະຕູ້ເຢັນ. ເພາະວ່າຖ້າສົມມຸດວ່າເຮົາຊື້ຂອງນັ້ນຂອງນີ້ມາ ເຮົາເກັບໄວ້ ມັນກໍເກັບຂອງກິນຫັ້ນ ມັນກໍສາມາດໃຊ້ໄດ້ດົນ. ຕູ້ເຢັນເພິ່ນຊິລັກເອົາເມຍ ໄລ່ພວກນີ້ເດ້. ໄດ້ບັກເສືອໜີ ໄດ້ມັນໜີຈະໄດ້ ມັນເຮັດນ້ຳຈົນເມື່ອຍ. ເອີ ໃຫ້ບັກເສືອມາປູນອນຢູ່ນີ້ເນາະ ບັກເສືອ ໄດ້ບັກເສືອໄປນອນກະທ່ອມເສີຍ. ທາງເຮັດບັງລົມນີ້ເນາະ. ມັນກະພໍຢູ່ຢູ່ພີ່ນ້ອງ ຄັນຢູ່ຫຼາຍຄົນຢູ່ ອ້າຍນ້ອງກັນເນາະ. ບັນຫາຄືແບບວ່າທາງເຂົ້າຢ່າງດຽວເນາະ. ມາແລ້ວທາງເຂົ້າມັນກະໂອເຄເລີຍເນາະ ສະບາຍລະ ມັນບໍ່ ຈັ່ງບໍ່ມາຫຍຸ້ງມາຍາກທີຫຼັງ. ຄັນເຮັດອີ່ຫຍັງໄປແລ້ວມັນມາຫຍຸ້ງທີຫຼັງນີ້ມັນຍາກເນາະ. ເວົ້າວ່າຊິເຮັດອັນນີ້ເນາະ ມີເງິນມີຫຍັງຕໍ່ໜ້າຕໍ່ໄປກໍຂໍກັນສາດອອກມາກໍໄດ້ເນາະພີ່ນ້ອງ. ຈັ່ງໃດກໍຕ້ອງ ໜ້າຈະໄດ້ເກາະແລ້ວແຫຼະພີ່ນ້ອງ ຄິດວ່າເນາະ ເພາະວ່າແດດມັນສ່ອງ ແລ້ວກໍເວລາຝົນມັນຕົກໃຫ້ມັນແຫ້ງ ມັນປະແຫ້ງ ຕ້ອງໄດ້ໃສ່ກັນສາດ. ເພິ່ນກໍນອນຢູ່ໄປກ່ອນ. ໂອ້ຍ ບ່າວລາວກໍມາ. ເອີຍ ມານອນເວັນ. ຈະເຮັດແລ້ວບໍ່ອັນນັ້ນເຈົ້າຫະ? ອີຫຍັງຈິບແຈັບເຈົ້າຫະ? ຍັງ ຍັງບໍ່ທັນເຮັດ. ຍັງເຮັດຖຽງນາແລ້ວ. ເອີ ເພິ່ນເຮັດຖຽງນານຳເນາະ. ນ້ຳມັນມາແລ້ວ ວ່າຊິເຮັດຕີນຈິກອີຫຍັງມັນ. ສະບາຍດີເດີພີ່ນ້ອງ ມັນພໍດີນ້ຳ. ເຮັດ ມື້ໜ້າ. ໂອ້ຍ ຈິບແຈັບ ກູລະເມື່ອຍ. ຕຽມມາເຮັດອັນນີ້ນີ້ ຊ່ອຍກູນີ້. ເຮັດຫຍັງ? ເຮັດບ້ານບໍ່? ເອີ ໃຫ້ຢູ່ນຳເດີ. ເອີ ຊິໃຫ້ຢູ່ນຳດອກ. ມາຢູ່ນຳເປັນ ບ່ອນຊຸມສູບຢາບ້າ. ແມ່ນ ແລ້ວເຂົາກໍເຊື່ອດີ. ເຊື່ອກໍຢ່າຫັ້ນແຫຼະ ພວກ ຢ່າເວົ້າຕິ ກໍແມ່ນອີ່ຫຼີ. ປີໜ້າຊິເຮັດອັນນັ້ນ ຊິເຮັດຮົ້ວ ມາເຮັດຊ່ອຍເດີ ຄັນວ່າງ ຈ້າງດອກ. ຈ້າງແກະເຮັດເນາະ. ເອີ ມາເຮັດຖ່າຍຄລິບນຳກັນ. ເຮັດໄປຄ່ອຍໆ ຖ່າຍຄລິບໄປເນາະ. ດຽວຖ້າບ່າວດອນມາເນາະພີ່ນ້ອງ ເພິ່ນຈັກໄປໃສ ຂີ່ລົດກາຍກັນຢູ່ ມັນໄປໃສ? ເອົາໄກ່ມາຕົ້ມ. ໄກ່ຫຍັງ? ໄກ່ ລິງໆ ຫວາ? ນ້ຳຂີງ. ມື້ວານນີ້ຂ້ອຍຍັງປວດຫົວພີ່ນ້ອງ ຈັກເປັນຫຍັງ. ມື້ວານນີ້ກິນຢາໄປສອງເມັດ ຕື່ນເຊົ້າມາກໍຍັງປວດຄືເກົ່າ ແລ້ວກິນເຂົ້າ ແລ້ວກິນຢາ ຄາແນ່ລະ ປວດຫົວສອງສາມມື້. ເອີ ເພາະວ່າອັນ ລາວຢູ່ໃສ ເຮືອນລາວຢູ່ໃສ ຢູ່ໃສລາວ? ລາວຊິໄປເອີ້ນມາໃຫ້ ໂອ້ ເອີ້ນມານີ້ບໍ? ລາວຢູ່ປ້ຳນ້ຳມັນປົງສານ ປ້ຳລາວເອງບໍ? ບໍ່ແມ່ນບໍ ລາວຂາຍຢູ່ຫັ້ນ. ເອີ ປ້ຳແດງໆ ເປີດໃໝ່ຫັ້ນລະຫວາ? ເອີ ທາງໂຄ້ງຫັ້ນເດ. ເອີ ປ້ຳລາວບໍຫະ? ບໍ່ແມ່ນບໍ? ເອີ ຂ້ອຍເຄີຍໄປເຕີມຢູ່. ສະແດງວ່າປ້ຳລາວເນາະຢູ່ຫັ້ນ. ໄອ້ດອນລາວຊິເອີ້ນມານີ້ບໍ? ຫຼືວ່າໄປຫາລາວຢູ່ພຸ້ນ? ເອີ ຄັນເອີ້ນລາວມາເບິ່ງແຮ່ງດີເດ້ເຮີ້ຍ. ໃຫ້ລາວມາເບິ່ງນຳກັນ ໃຫ້ລາວມາຊີ້ເນາະພີ່ນ້ອງ ມາຊີ້ທາງວ່າ ເອີ ບ່ອນນີ້ ບ່ອນນີ້. ຄັນອັນນີ້ໂອເຄ ເພິ່ນໂອເຄ ກໍເຮົາຊິຈ້າງລົດມາໂລດນະ ມື້ອື່ນມື້ຮື ມາເບີກໃໝ່ເນາະພີ່ນ້ອງ ເບີກທາງເຂົ້າ ມັນຈັ່ງງ່າຍ ເປັນທາງສາທາລະນະ ຮອດດິນເຮົາແລ້ວປຸບ ແລ້ວປຸບ ເຮົາກໍສະບາຍເລີຍເນາະພີ່ນ້ອງ. ໃຜຢາກທ່ຽວກໍທ່ຽວ ເພາະວ່າມັນເປັນທາງສາທາລະນະ ເຮົາກໍເປັນຄົນເບີກເອົາ. ໃສ ໄອ້ດອນບໍ? ເປັນທາງສາທາລະນະແບບສະບາຍແບບນີ້ ເພາະວ່າຕອນນີ້ມັນຍັງບໍ່ທັນໄດ້ເປັນທາງເດ້ ມັນຍັງເປັນອັນນັ້ນຢູ່ ຂອງບ້ານເຂົາເຈົ້າຢູ່ເນາະ ເປັນຂອງສ່ວນລວມ. ໂອ້ ຈະເອົາໄກ່ມາຕົ້ມບໍ່? ເດ້ ດອນມາແລ້ວພີ່ນ້ອງ. ໂຕຊິເອີ້ນລາວມາພີ້ບໍ່ ຫຼືໄປຫາລາວຢູ່ພຸ້ນ? ບໍ່ເຫັນລາວຊ້ຳຢູ່ກ່ອນ ດຽວໂທຖາມລາວກ່ອນ. ເອີ ໄປພີ່ນ້ອງ. ປ້ຳລາວເອງບໍ່ຢູ່ຫັ້ນຫະ? ປ້ຳລາວເອງບໍ່? ເຈີກັນໃໝ່ຄລິບໜ້ານະຄັບທ່ານຜູ້ຊົມ ບາຍບາຍ.